ທີມຊາດອິນໂດເນເຊຍມີໂອກາດໄປບານໂລກໃນປີ 2026 ບານໂລກຮອບຄັດເລືອກໂຊນເອເຊຍ World Cup Asia Zone. ບັນດາ 11 ປະເທດໃນອາຊຽນໃນປັດຈຸບັນນີ້ມີທີມດຽວທີ່ເປັນຄວາມຫວັງທີ່ຈະໄດ້ໄປຫຼິ້ນບານໂລກໃນປີ 2026 ນັ້ນກໍຄືທີມຊາດອິນໂດເນເຊຍ. ໃນເມື່ອກ່ອນເຮົາຕັ້ງຄວາມຫວັງໃນ 11 ປະເທດອາຊຽນຂອງພວກເຮົາຕ້ອງມີທີມໃດທີມໜຶ່ງທີ່ຈະໄປຫຼິ້ນບານໂລກ ແລະ ນັ້ນກໍຄືທີມຊາດໄທ ແລະ ທີມຊາດຫວຽດນາມ ທີ່ມີໂອກາດທີ່ຈະໄດ້ໄປຫຼິ້ນບານໂລກຫຼາຍທີ່ສຸດ. ແຕ່ໃນປັດຈຸບັນນີ້ ສອງທີມນີ້ແມ່ນບໍ່ແມ່ນຄວາມຫວັງອີກຕໍ່ໄປ, ແຕ່ມາເປັນທີມຊາດອິນໂດເນເຊຍ. ເປັນຫຍັງຈັ່ງວ່າແນວນັ້ນ? ເຮົາມາວິເຄາະນຳກັນເບິ່ງ. ໜຶ່ງ, ນັກເຕະບານທີມຊາດຊຸດໃຫຍ່ຂອງທີມຊາດອິນໂດເນເຊຍໃນຊຸດນີ້ ແມ່ນມີນັກເຕະບານລູກເຄິ່ງທີ່ໂອນສັນຊາດມາແຕ່ຢູໂຣບເປັນຈຳນວນຫຼາຍ. ແນ່ນອນ, ການທີ່ມີລູກເຄິ່ງ ຫຼືວ່ານັກເຕະບານທີ່ຍ້າຍມາຈາກຢູໂຣບ ຫຼືວ່າໂອນສັນຊາດນັ້ນ ມັນເປັນຜົນດີທີ່ສຸດຕໍ່ທີມຊາດ ແລະ ມີຫຼາຍໆປະເທດທີ່ຢາກມີນັກເຕະບານແບບນີ້ເຊັ່ນດຽວກັນ, ລວມເຖິງປະເທດລາວຂອງພວກເຮົາ. ສອງ, ແນ່ນອນ, ໃນເມື່ອມີນັກເຕະທີ່ໂອນສັນຊາດມາ, ສະໄຕລ໌ການຫຼິ້ນບານ, ການຕໍ່ບານຂອງທີມຊາດອິນໂດເນເຊຍກໍບໍ່ຄືເກົ່າອີກຕໍ່ໄປ. ເຮົາສັງເກດເບິ່ງຫຼາຍໆເກມທີ່ຜ່ານມາ, ທີມຊາດອິນໂດເນເຊຍຊຸດໃຫຍ່ລົງຫຼິ້ນ ແມ່ນສະໄຕລ໌ການຕໍ່ບານແບບຢູໂຣບເລີຍ. ສາມ, ທີມຊາດອິນໂດເນເຊຍໄດ້ປຽບຕົວຜູ້ຫຼິ້ນທີ່ມີນັກເຕະບານທີ່ມີຮູບຮ່າງສູງໃຫຍ່ ຖ້າປຽບທຽບໃສ່ກັບ 11 ປະເທດໃນອາຊຽນຂອງພວກເຮົາ ແລະ ພ້ອມທີ່ຈະຕໍ່ກອນກັບທຸກທີມ, ທຸກຊາດໃນໂລກໃບນີ້ໃນຕອນນີ້. ສີ່, ໃນເມື່ອນັກເຕະບານທີ່ໂອນສັນຊາດຈາກຢູໂຣບມາຫຼາຍ, ເລື່ອງພະລະກຳລັງກໍບໍ່ເປັນເລື່ອງທີ່ຕ້ອງກັງວົນອີກຕໍ່ໄປ. ເຮົາສັງເກດເບິ່ງໃນນັດທີ່ທີມຊາດອິນໂດເນເຊຍເອົາຊະນະທີມຊາດຊາອຸດີອາຣາເບຍໄປ 2 ປະຕູຕໍ່ 0 ໃນນັດການແຂ່ງຂັນຮອບຄັດເລືອກບານໂລກ ໃນວັນທີ 19 ເດືອນ 11 2024 ທີ່ຜ່ານມາ, ເລື່ອງພະລະກຳລັງຂອງທີມຊາດອິນໂດເນເຊຍແມ່ນບໍ່ມີໝົດ ແລະ ບໍ່ມີແຜ່ວລົງເລີຍ, ຫຼິ້ນແບບສະໝ່ຳສະເໝີຕະຫຼອດ 90 ນາທີ. ອັບເດດຜົນການແຂ່ງຂັນຂອງທີມຊາດອິນໂດເນເຊຍ ທີ່ແຂ່ງຂັນຮອບຄັດເລືອກບານໂລກ 2026 ທີ່ຜ່ານມາ ທີ່ພົບກັບທີມຊາອຸດີອາຣາເບຍ. ຜົນການແຂ່ງຂັນຂອງຄູ່ນີ້ແມ່ນທີມຊາດອິນໂດເນເຊຍສາມາດເອົາຊະນະທີມຊາດຊາອຸດີອາຣາເບຍໄປໄດ້ເຖິງ 2 ປະຕູຕໍ່ 0. ທີມຊາດອິນໂດເນເຊຍໄດ້ປະຕູທຳອິດຈາກນັກເຕະໝາຍເລກເບີ 7 ມາເຊໂລ ເຟີດິນານ ໃນນາທີທີ 32. ສຳລັບເຄິ່ງເວລາທຳອິດແມ່ນບໍ່ມີປະຕູເພີ່ມ. ເຄິ່ງເວລາທຳອິດ ທີມຊາດອິນໂດເນເຊຍນຳທີມຊາດຊາອຸດີອາຣາເບຍໄປ 1 ປະຕູຕໍ່ 0. ສຳລັບເຄິ່ງເວລາທີສອງ ແມ່ນທີມຊາດຊາອຸດີອາຣາເບຍແກ້ເກມ ແລະ ເປີດເກມບຸກໃສ່ທີມຊາດອິນໂດເນເຊຍ, ແຕ່ກໍຍັງບໍ່ໄດ້ປະຕູເພີ່ມ ຫຼືວ່າປະຕູຕີໄຂ່ແຕກ ແລະ ມາຮອດໃນນາທີທີ 57 ເປັນທາງທີມຊາດອິນໂດເນເຊຍຂຶ້ນນຳທີມຊາດຊາອຸດີອາຣາເບຍອີກແລ້ວ, ໄດ້ປະຕູຈາກການເປີດຂ້າງເຂົ້າມາໃນກອບເຂດໂທດ ແລະ ເປັນນັກເຕະບານໝາຍເລກ 7 ອີກແລ້ວ, ມາເຊໂລ ເຟີດິນານ ຍິງປະຕູທີສອງໃຫ້ກັບທີມຊາດອິນໂດເນເຊຍຂຶ້ນນຳທີມຊາດຊາອຸດີອາຣາເບຍອີກແລ້ວ 2 ປະຕູຕໍ່ 0. ສຳລັບເວລາທີ່ເຫຼືອທັງສອງທີມກໍບໍ່ມີປະຕູເພີ່ມ, ເຮັດໃຫ້ຈົບລົງດ້ວຍສະກໍນີ້ ທີມຊາດອິນໂດເນເຊຍເຮັດໄດ້ລົ້ມຍັກໃຫຍ່ຢ່າງຊາອຸດີອາຣາເບຍໄປໄດ້ 2 ປະຕູຕໍ່ 0. ຫຼັງຈາກຈົບການແຂ່ງຂັນນີ້, ແຟນບານທາງຊາອຸດີອາຣາເບຍກໍບໍ່ພໍໃຈກັບຜົນສະກໍທີ່ອອກມາເສຍໃຫ້ກັບທີມຊາດອິນໂດເນເຊຍໄປເຖິງ 2 ປະຕູຕໍ່ 0 ພ້ອມທັງສະແດງຄວາມຄິດເຫັນດັ່ງນີ້: ໜຶ່ງ, ທີມຊາດຊາອຸດີອາຣາເບຍຂອງພວກເຮົາຄວນເຮັດໄດ້ດີກວ່ານີ້, ໃນເກມນີ້ຖືວ່າຜິດຫວັງຫຼາຍ. ສອງ, ຖ້າບໍ່ຊະນະທີມຊາດໃນອາຊຽນຢ່າງທີມຊາດອິນໂດເນເຊຍ, ພວກເຮົາກໍບໍ່ສົມຄວນທີ່ຈະໄປບານໂລກເລີຍ. ບໍ່ຢາກຄິດເລີຍ ຖ້າຫາກວ່າທີມຊາດຊາອຸດີອາຣາເບຍໄປພົບກັບທີມລະດັບໂລກຢ່າງອັງກິດ, ສະເປນ, ຝຣັ່ງ ແລະ ເຢຍລະມັນ, ທີມພວກເຮົາຈະບໍ່ເສຍຮອດ 10 ລູກພຸ້ນບໍ? ສາມ, ຕ້ອງຍອມຮັບວ່າວົງການຟຸດບອນອິນໂດເນເຊຍແມ່ນມີການພັດທະນາໄວວາຫຼາຍ ແລະ ອີກຢ່າງໜຶ່ງ, ນັກເຕະບານທີມຊາດອິນໂດເນເຊຍໃນຊຸດນີ້ ກໍລ້ວນແລ້ວແຕ່ມີນັກເຕະລູກເຄິ່ງທີ່ໂອນສັນຊາດມາ. ແລ້ວໝູ່ເພື່ອນເດ ມີຄວາມຄິດເຫັນແນວໃດ? ສາມາດສະແດງຄວາມຄິດເຫັນໂອ້ລົມກັນໄດ້ຜ່ານທາງຄວາມຄິດເຫັນໃຕ້ວິດີໂອນີ້.